ເຄ ຕິດຢູ່. ຮັລໂຫຼ ໂດຍ ສະບາຍດີ. ໂດຍ ເພິ່ນຊິມາສົ່ງຈັກໂມງນັ້ນດິນ? ໂດຍ ໂອເຄ ລຽບຮ້ອຍແລ້ວ. ໂດຍ ໂອນໃຫ້ 7 ລ້ານ ອີຫຍັງ 7 ລ້ານ 7 ແສນ. ກິນເຝີ ບໍ່ນາ ກິນເຝີ. ສາມນີ້ກໍຊິແຈ້ງເລື່ອງຂ່າວດີເລີຍພີ່ນ້ອງເອີຍ. ຈັກນາທີຫັ້ນ? ໂອ້ ພໍດີ ກໍຊິແຈ້ງຂ່າວດີເລີຍພີ່ນ້ອງເນາະ ຂ່າວດີຂອງນ້ອງນ້ຳຝົນ. ຖ້າຜູ້ໃດໄດ້ເບິ່ງຄລິບຂອງທີມງານເຮົາ ກໍຄືທາງຊ່ອງຂອງບ່າວນົງເພິ່ນ ດຽວໄປຖ່າຍແມ່ນເນາະ. ໂດຍ ບ່າວນົງເພິ່ນໄດ້ໄປອັບເດດ ໄປຖ່າຍ ເຮົາໄປນຳກັນແຫຼະ ໄປແທກ ແທກ ສີ່ຄົນ ແມ່ນ ແທກສີ່ຄົນ ຫ້າຄົນຢູ່ຫັ້ນ. ເອົາ ມາເປີດພາບທີ່ບ້ານຫ້ວຍດຳໃໝ່ ເມືອງທ່າແຕງ ແຂວງເຊກອງ ຄືບ້ານຂອງບ່າວຕູນເອງພີ່ນ້ອງເນາະ. ກະຊິມາອັບເດດເບິ່ງດິນບລັອກທີ່ເພິ່ນມາສົ່ງແລ້ວພີ່ນ້ອງເອີຍ. ເອົ້າ ກໍກາບທັກທາຍສະບາຍດີ ແລະກະສະຫວັດດີພໍ່ແມ່ພີ່ນ້ອງເບິດສຸຄູ່ສຸຄົນເດີ. ຍິນດີຕ້ອນຮັບຊ່ອງອາຕູນ Channel ເຊັ່ນເກົ່າເຊັ່ນເຄີຍ ກະບໍ່ວ່າຢູ່ພາຍໃນ ຫຼື ຕ່າງປະເທດພີ່ນ້ອງເນາະ. ໄປເບິ່ງດິນບລັອກ ເພາະວ່າເພິ່ນມາສົ່ງມື້ເຊົ້ານີ້ ບ່າວນົງເພິ່ນໂທຫາ ບ່າວຕູນກຳລັງຂີ່ລົດມາແຕ່ເຊນີ້ ກັບສຸດທີ່ເລີບມານີ້ ມານຳກັນເລີຍພີ່ນ້ອງ. ນີ້ ສະບາຍດີເດີ. ໂດຍ ສະບາຍດີ ສະບາຍດີ ສະບາຍດີເດີ ບໍ່ໄດ້ຍິນ. ສະບາຍ FC ໂດຍ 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 ສະບາຍດີ ໂດຍ FC ສະບາຍດີເດີ. ນີ້ເວົ້າ ນີ້ເວົ້າໃໝ່ ບໍ່ຈັກ. ໂດຍ ສະບາຍດີເດີ FC ແລ້ວກະຜູ້ໃຫຍ່ທຸກທ່ານ ບໍ່ວ່າຈະເປັນຢູ່ພາຍໃນ ຫຼືວ່າຕ່າງປະເທດ ກໍຂໍສະຫວັດດີສະບາຍດີເບິດສຸຄູ່ສຸຄົນເດີ. ມື້ນີ້ອ້າຍຊວນນ້ອງມາມື້ນີ້ກະບໍ່ໄດ້ມີຫຍັງຫຼາຍ ກະນີ້ແຫຼະ ເພິ່ນມາສົ່ງດິນບລັອກແລ້ວ ເພາະວ່າ ແລ້ວກະເພິ່ນມາສົ່ງດິນບລັອກລຽບຮ້ອຍ ແລ້ວກະບ່າວນົງມາ ຄັນນ້ອງໄດ້ຍິນອ້າຍລົມໂທລະສັບນຳບ່າວນົງຕອນເຮົາຂີ່ລົດມາຫັ້ນ ອ້າຍບອກບ່າວນົງຫັ້ນມາລັດເອົາເລີຍ ໂດຍ ມາອັບເດດເລີຍ ມາເບິ່ງໃຫ້ແດ່ ຫາເພິ່ນຫັ້ນນະ ຫາບ່າວນົງເປັນທຸລະໃຫ້. ໄປ ຕອນນີ້ບ່າວນົງເພິ່ນຢູ່ພຸ້ນແຫຼະ ກໍໄປຫາບ່າວນົງ ແລ້ວກໍໄປຂອບອົກຂອບໃຈເພິ່ນ ແລ້ວຊິຖາມເພິ່ນວ່າ ບລັອກນີ້ມັນຄົບບໍ່ ແລ້ວກໍລວມເປັນເທົ່າໃດ ເງິນຄຳກຳແກ້ວ ແລ້ວເພິ່ນໃຫ້ຈ່າຍແນວໃດ ກໍຈະໄດ້ຈ່າຍເລີຍພີ່ນ້ອງ. ໄປພີ່ນ້ອງນະ ເດ້ ດິນບລັອກພີ່ນ້ອງ ລຽບຮ້ອຍແລ້ວ ກໍຢ່າລືມເຂົ້າໄປເບິ່ງທາງຊ່ອງຂອງບ່າວນົງເພິ່ນພີ່ນ້ອງ. ບໍ່ຮູ້ວ່າຕອນບ່າວນົງເພິ່ນມາ ເພິ່ນທັນບໍ່ ຕອນເພິ່ນຍ້າຍລົງມາຈຸກຈັກຈຸກຈັກ. ໂດຍ ສະບາຍດີເດີ ສະບາຍດີ ນ້ອງເດີ. ໂດຍ ສະບາຍດີພີ່ນ້ອງ ສະບາຍດີ. ເນາະ ເພິ່ນມາສົ່ງດົນແລ້ວບໍ່ນ້ອງນີ້? ໂດຍ ດົນແລ້ວ ແຕ່ຕອນ 11 ໂມງແຫຼະ. ໂອ້ ເພິ່ນອອກເມືອແລ້ວເນາະ. ໂດຍ ຫຼັງເຈົ້າມາກໍເພິ່ນເມືອແລ້ວ. ອໍ ຈອດ ຄົບບໍ່ ຄົບບໍ່ 1,500 ກ້ອນຕາມທີ່ ຄົບຫັ້ນແຫຼະ. ເຊື່ອຢູ່ ເຊື່ອເພິ່ນຢູ່. ໂດຍ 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 ໂດຍ. 1,500 ພີ່ນ້ອງ 1,500 ກໍເລີຍວ່າມາເອົາລົງໃຫ້ນ້ອງເພິ່ນ ເພາະວ່າຊ້ຳຈະຊິມາແຕ່ພຸ້ນເນາະ. ອ້າຍທັນບໍ່ຕອນເອົາລົງນີ້? ທັນໝົດແຫຼະ. ໂອ້ ຂອບອົກຂອບໃຈເດີອ້າຍເດີ. ໂດຍ ທີ່ເປັນທຸລະໃຫ້ນ້ອງ ເພາະວ່າເພິ່ນເຂົ້າໄປພຸ້ນເດ້. ໂດຍ ຄັນບໍ່ມີອ້າຍນົງນີ້ຖືວ່າເພິ່ນມາ ບໍ່ຮູ້ ບໍ່ຮູ້ ແລ້ວກໍມາຢູ່ລ້າໆ. ຈັກຊິລົງບັນໄດ. ຄັນບໍ່ມີອ້າຍນົງແລ້ວເພິ່ນມາຢູ່ລ້າໆບາດນີ້. ໂດຍ ສະບາຍດີເດີນ້ອງຊາຍເດີ. ເຫັນຢູ່ມື້ກີ້ນີ້ນ້ອງຊາຍເພິ່ນກຳລັງຕັດ ຕັດ ນ້ອງເພິ່ນແຫຼະຕັດພຸ້ນ ຢູ່ພຸ້ນ ຕັດກົກກາເຟ. ເຫັນຕັດກົກກາເຟນີ້ ໃຈພວກອ້າຍຫຼາຍໆເດີ. ໂດຍ ໂດຍ ໂດຍ. ເຫັນຕັດກົກກາເຟນີ້ເປັນແນວໃດອ້າຍ? ໃຊ່ ຊິເອົາດິນເຂົ້າເດ້. ໂອ້ ອ້າຍສັ່ງດິນເລີຍບໍ່? ໂອ້ ເພິ່ນມາເດ້ ເພິ່ນກໍເລີຍສັ່ງໃຫ້. ໂອ້ ໂຕນີ້ຖືວ່າຍັງບໍ່ທັນໄດ້ລົມກັນກັບອ້າຍນົງ ແຕ່ວ່າເພິ່ນສັ່ງໃຫ້ເລີຍພີ່ນ້ອງ. ເພາະວ່າເວົ້າກັນຕອນນັ້ນເດ້ວ່າຈະວ່າຈັ່ງໃດ. ແມ່ນໆ 10 ພັນເນາະ. ແມ່ນໆ ນ້ອງມີແຕ່ລົມເລື່ອງວ່າ ອ້າຍນົງ ນ້ອງຢາກຖົມອີກຈັກ ກະລົດ ຈັກ 10 ຄັນລົດ. ແຕ່ວ່າອ້າຍນົງກໍສັ່ງເລີຍ. ສັ່ງຢູ່ໃສນົງ? ສັ່ງນີ້ແຫຼະ ຢູ່ບ້ານໂກ່ງ ແຕ່ວ່າຈັກເພິ່ນຊິນັ້ນຢູ່ບໍ່. ໂທ ຊິໂທຖາມບໍ່? ແຕ່ໂທກໍບໍ່ໄດ້ດອກ ອ້າຍໂທກະ ລອງ ຈັ່ງໃຫ້ເຈົ້າໂທ. ມີບໍ່ເບີ? ບໍ່ ບໍ່ມີ. ອ້າຍກໍໄດ້ໂທ ແລ້ວກໍຟັງນຳກັນເລີຍ. ມັນບໍ່ໄດ້ເດ້ນີ້ ໂທລະສັບອ້າຍ. ບໍ່ໄດ້ບໍ່? ສັນຍານບໍ່ໄດ້ຢູ່ນີ້. ໂອເຄ ຊັ້ນໂທລະສັບນ້ອງເບິ່ງ. ນ້ອງບອງໄດ້ຖືມາບໍ່ໂທລະສັບ? ຖືມາບໍ່? ນ້ອງບອງກໍບໍ່ໄດ້ຖື. ໄດ້ບໍ່? ມີເງິນບໍ່? ມີຢູ່ ມີຢູ່ ແຕ່ວ່າສັນຍານມັນບໍ່ໄດ້ພີ່ນ້ອງ ໂທລະສັບບ່າວນົງນີ້. ມື້ຊິໂທມາກໍບໍ່ໄດ້ ຄັນມາໃສ່ບ້ານໄຟດັບນີ້. ໂອເຄ ອ່ານເລີຍເບີນະ. 030 030 46 46 4 4 0861 0861. ໂອເຄ ໃຫ້ບ່າວນົງເພິ່ນລົມເລື່ອງເລີຍ. ບໍ່ແມ່ນລົມເລື່ອງ ເຈັດຕິ? ຮະ? ເຈັດໂຕຕິ? ເຈັດໂຕແລ້ວ. ເບິ່ງຊິລອງຕິດບໍ່? ໜ້າຈະຕິດຕິ. ໂອເຄ ຕິດຢູ່. ຮັລໂຫຼ ໂດຍ ສະບາຍດີ. ໂດຍ ເພິ່ນຊິມາສົ່ງຈັກໂມງນັ້ນດິນ? ໂດຍ ດິນຫັ້ນບໍ່? ໂດຍ ອັນ ໂຕເອົາເບິ່ງບາງຢ່າງນີ້ບໍ່? ໂດຍ ແມ່ນແຫຼະ. ໂດຍ ນັ້ນອານົງ ຊື່ອານົງ. ໂດຍ ຍັງຢູ່ກັບຫົວໜ້າເລີຍນີ້ ເດືອນໜຶ່ງ. ໂດຍ ຍັງບໍ່ທັນ ຍັງບໍ່ທັນລອງມື້ນີ້. ບໍ່ທັນມື້ນີ້ກໍມື້ອື່ນ. ຈະລົງກັບຫົວໜ້າເດີ. ໂດຍ ຕອນເຊົ້າມື້ອື່ນກໍໄດ້. ໂດຍ ສະບາຍດີອ້າຍ. ອັນນັ້ນນະ ລົດແບບອັນເອົາເຄື່ອງມາໃສ່ບໍ່ຖືກເນາະ ແລ້ວກໍປັບລໍ້ເຄື່ອງມາ ກໍຍັງຝາກເຄື່ອງເຮົາຢູ່ນີ້ນະ. ໂອ້ ມື້ອື່ນທັນຢູ່ບໍ່ອ້າຍ? ມື້ອື່ນ ມື້ອື່ນກໍວັນສິນ ແລ້ວວັນສິນກໍຕິ ຈັ່ງໄປໄດ້ບໍ່? ວັນສິນ ໂອ້ ວັນສິນເພິ່ນມາບໍ່ໄດ້. ໂອ້ ໂອ້ ມື້ຮືບໍ່? ວັນສິນ ວັນສິນເຮັດບໍ່ໄດ້ວຽກນະ ຂ້ອຍພັກແຕ່ລະສິນ. ໂອ້ ຂະໜາດມື້ຮືໄດ້ບໍ່ ມື້ຮື? ເນາະ ເນາະ ອັນ ບິດວັນສິນໄປ ຂ້ອຍຈະລົງໄປເຮັດໃຫ້ເດີ. ໂອເຄ ໂອເຄອ້າຍ ໂດຍ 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 ຂອບໃຈຫຼາຍ ໂດຍ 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 ໂດຍ. ເພິ່ນວ່າວັນສິນເຮັດບໍ່ໄດ້ພີ່ນ້ອງ. ມື້ອື່ນຄືວັນສິນ. ວັນສິນແມ່ນບໍ່ ວັນສິນ? ຈັກແຫຼະ. ສິນຫຍັງອີກ ເນາະ? ວັນສິນຫຍັງ? ສິນດັບ ສິນແປດບໍ່? ເບິ່ງ ເບິ່ງ ວັນມື້ອື່ນ ມື້ອື່ນບໍ່ແມ່ນວັນສິນ ແຕ່ມື້ອື່ນ ໃສວັນສິນ? ນັ້ນເດ້ ນີ້ໆ ວັນທີ 4 ບໍ່ແມ່ນວັນສິນ ວັນທີ 5 ວັນສິນ. ມື້ຮືບໍ່? ມື້ຮື ໂທກັບເບິ່ງ ວັນທີ 5 ວັນສິນ. ວັນທີ 5 ທີຫຍັງແດ່? ວັນສຸກພຸ້ນ. ທີ 5 ທີ 13 ທີ 19 ທີ 17. ສຸກວັນສິນ. ໂອ້ຍ ໂທໄປ ມື້ອື່ນວັນສິນໜ້ອຍເດ້ ເອົາໄລ່ເລີຍ. ບໍ່ໄດ້ນະ ບໍ່ໄດ້ເນາະ ປະມານມື້ຮື ມື້ອື່ນບໍ່ແລ້ວ ມື້ຮື ມື້ຕຶງພຸ້ນແຫຼະ ມື້ຕຶງ. ມື້ຕຶງເພິ່ນຈະມາສົ່ງ ໂອເຄ ບໍ່ວ່າກັນ ໂອເຄ ມື້ຕຶງກັບມື້ຕຶງ ລໍຖ້າ ດຽວຊິໂທຫາເນາະ ກໍພໍດີແລ້ວເອື້ອນ ໂອເຄ ນ້ອງນ້ຳນ້ອງກະເດີຍເຮົາ ຈັ່ງເພິ່ນມາແລ້ວຈັ່ງນັ້ນເນາະ ໄດ້ ໄດ້ ປະສານຈັບ ຈັບໃຫ້ເພິ່ນ ມີແຕ່ວ່າແລ້ວນ້ອງກະເດີຍກໍດີກັນ ນ້ອງບອງເນາະ ໂດຍ ເພິ່ນນ້ອງບອງກໍໄດ້ພັກຜ່ອນ ມັນເມື່ອລົງນີ້ກໍມາໄດ້ຈ້ະ ແມ່ນບໍ່? ໂອ້ຍ ໄດ້ຊື້ບັດນັ້ນ ຊື້ຕົວນັ້ນ ຖົມດິນປຶບ ແລ້ວຈະຊື້ຊາຍບັດນີ້ ແມ່ນ ຊື້ຊາຍ ຊື້ຊາຍມາຖອກນີ້ ໃຫ້ເຂົາປັບດິນກ່ອນເດ້ ໂດຍ ປັບແລ້ວກໍໃຫ້ເອົາລົງຊາຍເລີຍ ແລ້ວກໍຊື້ແຮ່ມາ ໂດຍ ຊື້ມາໄວ້ໝົດຫັ້ນນະ ຊື້ຊາຍກັບແຮ່ເນາະ ແລ້ວກໍປູນ ແຕ່ອ້າຍແລ້ວແນະນຳແລ້ວ ຕົວໃດຊື້ຕົວໃດກ່ອນ ປູນເອົາໄວ້ຢູ່ເຮືອນເຈົ້າ ປູນໄວ້ເຮືອນເນາະ ແລ້ວກໍເອົາມາເທື່ອລະສອບ ມື້ໃດເພິ່ນກໍ່ມາ ຄັນໝົດຫັ້ນແຫຼະ ຈຶ່ງເຮົາຮູ້ແລ້ວວ່າ ຊື້ປູນ ຊື້ຊາຍ ຊື້ແຮ່ໝົດຮຽບຮ້ອຍ ຊື້ເຫຼັກ ເຫຼັກນີ້ກໍຊື້ເຫຼັກ 10 ຫັ້ນແຫຼະ ເຫຼັກກໍປະມານ ຊື້ປະມານ 30 ເຊັນກ່ອນ ໄດ້ ຕົວເຮົາຊິເທເດ້ ໄດ້ ເທຄານ ຫຼືວ່າ 20 ເຊັນກ່ອນກໍໄດ້ໄວ້ ແລ້ວກໍເຫຼືອຈາກນັ້ນຈັ່ງ ເຫຼັກຄິດວ່າຂະໜາດເທົ່າໃດ ຂະໜາດສ່ຳນັ້ນບໍ່? ສ່ຳນີ້ແຫຼະ ເທົ່າໃດຫັ້ນ 20 ບໍ່? 20 ພັນ ບໍ່ນະ ຂະໜາດມັນ 10 ຕົວນີ້ 10 ບໍ່? ເຫຼັກ 10 ເຫຼັກ 10 ເຫຼັກ 10 ຕົວໃຫຍ່ເດ້ ຕົວນີ້ ແຕ່ວ່າຊື້ໝົດຮຽບຮ້ອຍແລ້ວ ຈຶ່ງວ່າໄປຖາມຊ່າງບັດນີ້ ຖ້າເງິນຍັງເຫຼືອ ແບບວ່າເຮົາຊື້ຄົບເບິດກ່ອນເນາະ ຈະໄປຖາມຊ່າງ ໄປຖາມມັນວ່າເງິນຍັງເຫຼືອເທົ່າໃດ ເຮົາໄປຖາມຊ່າງ ເພິ່ນຊິເອົາສ່ຳໃດ ໄປຖາມ ເນາະ ແລ້ວກໍບໍ່ແມ່ນຄວາມໝາຍວ່າຄົບເລີຍນະ ແຕ່ວ່າໃຫ້ມັນຄົບຊະນິດທີ່ຈະ ຊະນິດທີ່ຈະເຮັດ ລົງມືເຮັດນັ້ນແຫຼະ ແມ່ນ ມັນຄົບຕົວນັ້ນ ໃຫ້ຄົບຕົວນັ້ນ ຈຶ່ງຖາມຊ່າງບັດນີ້ເນາະ ແມ່ນ ເພາະວ່າມັນສ່ຳນັ້ນເດ້ ເຮົາເຮັດໄດ້ແລ້ວ ເຫັນບໍ່? ມີຊາຍ ມີແຮ່ ມີປູນ ໄດ້ ເອີ້ນວ່າມີເຫຼັກກໍໄດ້ແລ້ວພີ່ນ້ອງ ບັດນີ້ຊິປະສົມມັນ ກໍຖືວ່າຮຽບຮ້ອຍ. ໜາວ ໜາວແລ້ວບໍ່? ໜາວ ມາບ້ານນີ້ໜາວເລີຍ ຢູ່ພຸ້ນນີ້ ໂອ້ຍ ໂດຍ ຮ້ອນແຮງ ໂດຍ ຮ້ອນ ຮ້ອນ ຈົນແບບ ຄັນພົມນີ້ຈົນກູດເລີຍ ຄວາມຮ້ອນແຮງ. ຂຶ້ນໃສ່ອັນນັ້ນເນາະ ໄປເດ້. ຄິດເອົາ 25 ອົງສາ. ປັດຈຸບັນເຮົາພັດມີແຕ່ເທົ່າໃດ 19 ຢູ່ພຸ້ນ 25 ໂອ້ຍ ອາກາດມັນປ່ຽນເລີຍ ປຸບປັບປຸບປັບເລີຍ. ປ່ຽນນີ້ແຫຼະພີ່ນ້ອງ ຢູ່ຫັ້ນປະມານ 30 ປາຍ. ອັນຢູ່ນີ້ມັນຖືກຢູ່ 20 ປາຍເນາະ. ແຕ່ວ່າ ແມ່ນໆ ຄືນນີ້ 20 ຄືນນີ້ ຕົວມື້ ແຕ່ວ່າມັນຢາກ ຄືນນີ້ກໍຮ້ອນຢູ່ຄືນ. ບໍ່ມີອັນນັ້ນເດ້ເນາະ. ນັ້ນເດ້ ແມັດ ດຽວ ແມັດແທກບໍ່? ໂດຍ ດຽວຢຸດກ່ອນກໍໄດ້ ດຽວຊິລອງໄປຍ່າງຖ່າຍ. ບໍ່ມີຊ້ຳ. ບໍ່ມີ. ເພິ່ນບໍ່ຢູ່ເດ້. ກໍວ່າຊິໄດ້ແທກດອກ ແທກເບິ່ງວ່າສ່ຳໃດສ່ຳໃດຫັ້ນນະ. ມື້ອື່ນໄປເບິ່ງອັນ ບ່ອນບ່າວຊາຍຕັດໄປ. ດຽວບ່າວຊາຍຕັດ ຂອບໃຈຫຼາຍໆເດີນ້ອງຊາຍເດີ. ມີແຕ່ໄປເບິ່ງຢູ່ຫັ້ນ ແລ້ວກໍມີແຕ່ມື້ຮື ມື້ຮືນີ້ຍັງຊິບໍ່ໄດ້ເຂົ້າ ເພາະມື້ອື່ນນີ້ກໍວັນສິນນ້ອຍເພິ່ນວ່າ. ມື້ອື່ນວັນສິນນ້ອຍ ມື້ຮືວັນສິນໃຫຍ່ເນາະ. ເອີ ພຸ້ນແຫຼະຊິໄດ້ເຂົ້າກໍມື້ຕຶງພຸ້ນແຫຼະ ມື້ວັນເສົາອາທິດ ເສົາອາທິດ. ພໍດີແລ້ວ ມື້ອື່ນເຮົາກໍໄປຈ່າຍເງິນຄ່າເຊົ່າຫັ້ນເດ້. ໂດຍ ເອີເນາະ ມື້ອື່ນໄປຈ່າຍເງິນຄ່າເຊົ່າແລ້ວເນາະ. ແມ່ນ ແລ້ວກໍໂຍບເອົາ ໂຍບນີ້ຈັກແມັດ. ພໍດີໄປ ເອີຍ ແມ່ນ ຊິວ່າຊິໄປຫາອ້າຍແດງໄປຢາມ. ເອີ ອ້າຍແດງບໍ່ໄດ້ດອກ. ບໍ່ໄດ້ເນາະ. ເອີ ເພາະເຮົາຍັງເພິ່ນຊື້ໝົດເດ້. ສອງ ໂດຍ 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 ຊິໄປຢາມອ້າຍແດງເພິ່ນ ພີ່ນ້ອງເອີຍ. ຫ້າ ເອີ ສ່ຳນີ້ແຫຼະ 5 ແມັດນີ້ແຫຼະ. ແຕ່ໃດອ້າຍໄລ່ 5 ແມັດ? ຫັ້ນເດ້. ເອີ 5 ແມັດແລ້ວບໍ່ ແຕ່ນ້ອງຊາຍຢືນນັ້ນ. ແມ່ນນະ ສ່ຳນີ້ນະ. ປະມານເບິ່ງນ້ອງບອງ ປະມານເບິ່ງ 5 ແມັດ. ຈະເຮັດໄດ້ຄືແມັດພວກອ້າຍແຕ່ FC ກໍວ່າຢູ່ ວ່າເບິ່ງແນວນັ້ນມັນເປັນ ແລ້ວກໍວ່າ ນ້ອງເຮັດພີ້ ຕອນນີ້ພີ້ເລີຍ. ໂອ້ ໃກ້ແມັດ ສ່ຳນີ້ພໍດີນີ້. ສ່ຳນີ້ນະ ຈະພໍດີຢູ່ ສ່ຳນີ້ ແມັດໜຶ່ງ. ສ່ຳນີ້ ເພາະວ່ານ້ອງເຮັດສ່ຳນີ້. ແທກຫ້ວຍ ຄືສ່ຳຊິເອົາແລ້ວ. ໂດຍ ແທກ ເບິ່ງຕົວຈິງແລ້ວຊິຖົມສ່ຳໃດນະ. ແຕ່ວ່າຄັນສ່ຳອ້າຍນົງກັບອ້າຍຕຽງເວົ້ານີ້ ຖົມຕື່ມອີກສ່ຳນີ້ກໍໂອເຄລະ. ພໍແລ້ວ 10 ເພາະວ່າເຮັດປະມານຕັ້ງແຕ່ລົດມາພີ້ເນາະ. ໂດຍ ປະມານນັ້ນນະ ຕັ້ງແຕ່ລົດມາພີ້ ເຮັດສ່ຳນີ້ພໍ. ເອີ ເພາະວ່າມັນ ຕອນນັ້ນກໍຫຍັບໄປພຸ້ນພີ່ນ້ອງເອີຍ. ເອີ ມັນກໍຍາວເລີຍ. ເອີ ປຶບ ປຶບ ໄປພຸ້ນ ນີ້ກໍ ຕາມເຂົາເວົ້າ ໃຫ້ເພິ່ນດຸດອອກກ່ອນ. ຕາມເຂົາເວົ້າວ່າບໍ່ໄດ້ດອກ ແຕ່ເຮົາມັນຢູ່ໃນເມືອງເດ້ເນາະ. ໂດຍ ເຮົາຊິຫຍັບມານີ້ມັນກະບໍ່ເຫັນບາດນີ້. ສົມມຸດນ້ອງບອງຂາຍເຄື່ອງ ເຂົາບໍ່ເຫັນຊ້ຳ FC ເນາະ. ສົມມຸດພຸ້ນ ລົດທາງພຸ້ນເຂົ້າມາແມ່ນບໍ່? ບ້ານອື່ນນະ. ໂດຍ ບ້ານເອງນີ້ເຂົາກໍບໍ່ວ່າດອກ ເຂົ້າມາຮູ້ໝົດ ແຕ່ບ້ານອື່ນ ແຕ່ວ່າຂາຍດີເດ້ພີ່ນ້ອງ ວ່າຕັ້ງຂາຍນີ້ ທຳເລໄດ້ເລື່ອງ ເຮືອນນາບ່ອນນີ້ ມັນບໍ່ມີເດ້. ໂດຍ ໂດຍ ມີກໍພຸ້ນແມ່ນບໍ່? ຮ້ານຄ້າຢູ່ຊົນພຸ້ນ ຄືບ່າວຕູນນີ້ກໍຕ້ອງພຸ້ນຂີ່ ໄປພຸ້ນ. ບ່າວຕູນຂີ່ໄປພຸ້ນໄດ໋ພີ່ນ້ອງເອີຍ ໝົດບ້ານຂີ່ໄປພຸ້ນ. ຄັນວ່າຢູ່ຫັ້ນກໍມີຢູ່ ຮ້ານນ້ອງເຂີຍກໍພຸ້ນ ໃກ້ບ່າວເຈັບພຸ້ນ ບໍ່ໄກ. ແບບຄວາມຝັນນະ ຄວາມຝັນນ້ອງນະ. ຖ້າແບບວ່ານ້ອງຄິດເລີຍວ່າ ຄິດມາຕະຫຼອດວ່າ ຖ້ານ້ອງສ້າງຄອບຄົວ ນ້ອງຕ້ອງມີຮ້ານ ຮ້ານນ້ອຍໆກໍໄດ້. ເມຍມາແລ້ວບໍ່ຕ້ອງເຮັດວຽກໜັກນະ. ເຮັດແບບມີແຕ່ຂາຍເຄື່ອງ ຂາຍເຄື່ອງທຳມະດາ. ເອີ ເຮົາບໍ່ຕ້ອງລວຍ ບໍ່ຕ້ອງມີເງິນຫຼາຍ ເຂົາແຄ່ມີເງິນໃຊ້ແຕ່ລະມື້ແຕ່ລະວັນ ໂອເຄແລ້ວ ຄິດວ່າສ່ຳນັ້ນ. ບໍ່ຕ້ອງໄປເຮັດຮົ້ວເຮັດສວນບໍ່? ເຮັດຮົ້ວເຮັດສວນນີ້ສຳຄັນບໍ່? ມັນກໍສຳຄັນ ແຕ່ວ່າດ້ວຍຄວາມວ່າເຮົາບໍ່ມີດິນຫຼາຍນະ. ສ່ຳນີ້ ເຮົາບໍ່ມີດິນ ມີແຕ່ດິນໜ້ອຍດຽວນະ ກໍເອົາສອງທາງນີ້ກ່ອນ ປະມານນັ້ນນະ. ແຕ່ຖ້າມີດິນນະ ກໍ ເອີ ກໍສູ້ໄປ ນຳກັນ ນຳກັນຫຼາຍທາງເລີຍແຮ່ງດີ. ກໍມີຈ້າງເຂົາ ກາຍັງຈ້າງເຂົານີ້. ນັ້ນໆນະ ສ່ວນຫຼາຍກໍຈ້າງ ກໍມີຢູ່ເນາະ ພີ່ນ້ອງເອີຍເນາະ. ບ່າວນົງກໍບໍ່ຫຼາຍ ແຕ່ວ່າກໍຈ້າງເຂົາ. ເອື້ອຍເຈົ້າແຮ່ງເຮັດບໍ່ໄດ້ແລ້ວ ນ້ອງເອວາ. ຄືນນີ້ກໍສໍໄຫ້ໝົດຄືນ ເພາະເພິ່ນມາຊື້ເຄື່ອງຢູ່ນີ້ເດ້ ຮ້ານນີ້ ຮ້ານ ໂດຍ ນ້ອງເພິ່ນໄປຊື້ເຄື່ອງ ຖືຫຼານຈະໄປບາດ ກໍເລີຍໄຂ້ຊ້ຳບາດ. ຍັງນ້ອຍໆນີ້ໄດ້ໄປອຸ້ມມາແລ້ວໄປຊື້ເຄື່ອງຢູ່ພີ້. ເມືອໄຂ້ບາດນີ້ ຂີ້ຮ້ອນຢູ່ໝົດຄືນ ຊື້ຢາເມືອນີ້ເປັນຈັ່ງໃດ? ແລ້ວຊິໄດ້ໄປຢູ່ບໍ່ເຮົານີ້? ໄປທົ່ງຫວາຍບໍ່? ນະ ຈະຄ່ຳເດ້. ກໍແລ້ວແຕ່ເບິ່ງມື້ໃດກໍໄດ້ ອັບເດດໄປອັບເດດມານີ້ຄ່ຳເດ້ນີ້ພີ່ນ້ອງ. ພຸ້ນ ແຕ່ວ່າກ່ອນຊິໄປພຸ້ນກໍນີ້ແຫຼະ ບອກກັນ 1,500 ເນາະ. 1,500 ເທົ່າໃດເບິດທັງເບິດ? 7 ລ້ານ 5 7 ລ້ານ 5 ເນາະ. ອ້າຍກໍໄດ້ເອົາໄປລົງນຳກັນນຳເພິ່ນບໍ່? ລົງ. ໂອ້ ເຫັນໃນຄລິບແລ້ວໄປເບິ່ງໂລດ. ໂດຍ ກໍຢ່າລືມເຂົ້າໄປເບິ່ງໃນຊ່ອງຂອງບ່າວນົງ ໂຈມຂຶ້ນໂຈມລົງຢູ່ຫັ້ນແຫຼະ. ໂດຍ ບ່າວຕູນກໍຕອນອ້າຍເພິ່ນໂທມາພຸ້ນ ກຳລັງອອກມາແຕ່ເຊ. ຊິເອີ້ນຫາໃຜກໍບໍ່ໄດ້ເດ້. ເບິດເທື່ອນີ້ ໃຜກໍຈັບບໍ່ໄດ້ເພິ່ນ. ແມ່ນໆໆໆ ກໍລຳບາກ. ແມ່ນໆ ແລ້ວກໍຊິແຈ້ງພໍ່ແມ່ພີ່ນ້ອງເດີ ຢູ່ໃນບ້ານນີ້ເພິ່ນຖື. ຄືວ່າຕູນກໍບໍ່ໄດ້ອີກ ຈັບ. ແມ່ນ ຈັບໃບບໍ່ໄດ້ຫັ້ນນະ ກໍຄືມັນບໍ່ຕ່າງຈາກກັບນ້ອງບອງຫັ້ນນະ. ເພາະສະນັ້ນເນຍ ໃນຊ່ວງເວລານີ້ ໄລຍະນີ້ ບ່າວຕູນຈະຫາອ້າຍນົງເປັນຫຼັກເລີຍ. ປະມານ 2 ເດືອນໜຶ່ງນີ້. ແມ່ນ. ປະມານເດືອນໜຶ່ງນີ້. ແມ່ນ ເດືອນນີ້ແຫຼະ. ແມ່ນ ຈະຫາອ້າຍນົງເປັນຫຼັກເລີຍ ໃນການຕົວຢ່າງວ່າມາເຮັດ ມາປັບ ມາທາງ ມາຫຍັງຫັ້ນນະ ມາຈັບມາໃບອັນນັ້ນອັນນີ້. ຈະຫາອ້າຍນົງເປັນຫຼັກເລີຍ ຈະມາເຮັດ. ບ່າວຕູນອາດຈະສູງສຸດໄດ້ ອາດຈະມາຈັບກ້ອງຖ່າຍຄລິບເວົ້າ. ຈັບກ້ອງໃສ່ຄລິບໄດ້ນະ ປະມານນັ້ນ ແຕ່ວ່າຊິຈັບຕົວນັ້ນບໍ່ໄດ້. ແມ່ນ. ທາງເຈົ້າຮີດເພິ່ນວ່າ. ແມ່ນ ອັນນີ້ເພິ່ນຖືໝົດບ້ານເລີຍ. ເລີຍວ່າ ບ່າວນົງກໍເລີຍວ່າ ໂອ້ ຈຳເປັນເດ້ບາດ ໂຈມລົງໂຈມຂຶ້ນ ອີ່ຕົ້ນເດ້ ສ່ຽວເດ້ ບັດນີ້ສອງຄົນນີ້ ມັນກໍເຈັບແອວ ໂອ້ຍ ໂອ້ຍ. ໂອເຄ ເອົ້າ ເທົ່າໃດ? 7 ລ້ານ 5. 7 ລ້ານ 5 ບໍ່? ໂດຍ ມີແຕ່ອ້າຍຊິ ຕອນແລກນີ້ຊິອັດຄລິບດອກ ຊິໂອນໃຫ້ເຂົາ ອ້າຍກໍອັດຄລິບຄືກັນ. ໂດຍ 7 ລ້ານ 5. ຕ້ອງມີຫຼັກຖານ ມັນຕ້ອງມີຫຼັກຖານ ພີ່ນ້ອງເອີຍເນາະ. ໂດຍ ເຮົາກໍ ດຽວບ່າວຕູນກໍຊິໂອນໃຫ້ທາງບ່າວອານົງ ບ່າວອານົງກໍຈະໄດ້ໂທແຈ້ງທາງນັ້ນ ເພາະວ່າເປັນຄົນສັ່ງເດ້. ແມ່ນ. ເປັນຄົນສັ່ງບລັອກມາ. ດຽວມື້ອື່ນກໍ ຄັນບໍ່ມີຫຍັງປ່ຽນແປງ ມື້ອື່ນກໍບ່າວຕູນຊິຂີ່ໄປຫາບ່າວອານົງຢູ່ພຸ້ນ ແລ້ວກໍ ໄປຕອນເຊົ້າໂລດ ໄປແຕ່ເຊົ້າ ໄປກິນເຂົ້າຢູ່ ໄປຈ່າຍນັ້ນເລີຍ ໄປຈ່າຍຄ່າເຊົ່າ ເພາະວ່າຄ່າເຊົ່າມື້ນັ້ນເຮົາກໍເວົ້ານຳຄລິບບ່າວຕຽງວ່າຊິໄປຈ່າຍຢູ່ພຸ້ນ ຊິໄປເອົາບິນຢູ່ພຸ້ນ. ເພິ່ນກໍຄ້ອງເດ້ ຈັກມື້ແຫຼະ? 0461994. ບໍ່. ໂອ້ ດົນເຕີບແລ້ວເດ້. ຊິບໍ່ໄດ້ແລ້ວບໍ່? 7 ລ້ານ 5 ເນາະ. ເບິ່ງເດີ ບ່າວຕຽງເມືອກໍສາມມື້ສີ່ມື້ ແມ່ນບໍ່? ສາມມື້ນີ້ ສາມມື້ເດ້ ບໍ່ໄດ້ໄປໄຮ່ເດ້ ລາວກໍຄ້ອງຢູ່ເດ້. ເພິ່ນມາຈັກຄົນ? ເພິ່ນໃສ? ເມື່ອກີ້ນີ້ ມື້ເຊົ້ານີ້. ສອງ. ສອງເນາະ. ສາມກັບອ້າຍນະ. ສາມກັບອ້າຍບໍ່? ແບກຂຶ້ນແບກລົງ 1,500 ແມ່ນໜ້ອຍເດ້. ໂອເຄ. ແຕ່ເຮົາເອົາລົງໜອງສາລີຍັງພໍແລ້ວ ເທົ່າໃດ ສອງ 400 ເອງ ນ້ອງກໍເລີຍກັນ 400 ເອງ ຍັງ ໂອ້ຍ ເຈັບເບິດມື. ອັນນີ້ແຄ່ນີ້ຈັບເນາະ ເກາະແລ້ວກໍດຶງຂຶ້ນ ແຄ່ນີ້ພີ່ນ້ອງ. ແລ້ວບໍ່? ຍັງ ຍັງ. ແລ້ວກໍໃຫ້ຜູ້ໃຫຍ່ເພິ່ນເບິ່ງເດ້ ໂອນມາແລ້ວສ່ຳນີ້ວ່າ ຫຼາຍຊິໂອນໃຫ້ທາງຜູ້ໃຫຍ່ເພິ່ນເອງ. FC ຕັວຍົງພຸ້ນ. ໂອເຄ ລຽບຮ້ອຍແລ້ວ. ໂດຍ. ໂອນໃຫ້ 7 ລ້ານ ອີຫຍັງ 7 ລ້ານ 7 ແສນ. ກິນເຝີ. ບໍ່ນາ. ກິນເຝີ ກິນເຝີ. ເອົ້າ ພີ່ນ້ອງເອີຍ ກະບ່າວຕູນໂອນຄ່າບລັອກຮອບແລກລຽບຮ້ອຍແລ້ວ ພີ່ນ້ອງເນາະ. ທາງຄ່າບລັອກກະ 7 ລ້ານ 5 ແຕ່ວ່າ 7 ລ້ານ 7 ລ້ານ 5. ໂດຍ 7 ລ້ານ 5 ກະພໍດີບ່າວນົງ ບ່າວຕູນຫາອ້າຍນົງເພິ່ນມາແຕ່ເຊົ້າ ຫາເປັນທຸລະໃຫ້ບ່າວຕູນ ເພິ່ນກໍມາແຕ່ເຊົ້າອີ່ຫຼີ. ຂອບໃຈຫຼາຍ. ໂດຍ. ໂດຍ ຢູ່ດີມີແຮງ ພີ່ນ້ອງເອີຍເນາະ. ກໍເລີຍໃຫ້ບ່າວນົງເພິ່ນ ມີແຕ່ຊິຊື້ເງິນຕອນນັ້ນແຫຼະ ຊິຊື້ມື້ໃດມື້ໜຶ່ງຢູ່ເຮືອນນ້ອງກະເດີຍ. ໂດຍ. ຕຳສົ້ມຕຳຫຍັງ. ໂດຍ. ໂອເຄ ກໍມີແຕ່ວ່າປະມານນັ້ນແຫຼະພີ່ນ້ອງເນາະ. ກໍສຳລັບຄລິບນີ້ກໍຊິໄດ້ເວົ້າປະມານສອງເລື່ອງ ສອງສາມເລື່ອງ. ເລື່ອງທີໜຶ່ງກໍຄືນີ້ ມາອັບເດດເບິ່ງບລັອກ ແລ້ວກໍມາຈ່າຍຄ່າບລັອກ ກໍຄືຈ່າຍໃຫ້ບ່າວນົງ ແລ້ວກໍບ່າວນົງຈ່າຍຕໍ່ໄປພຸ້ນ ເພາະວ່າບ່າວນົງເປັນຄົນສັ່ງທາງພຸ້ນມາ. ກໍແນ່ນອນ ເຮົາກໍຕ້ອງໄປຕາມຂັ້ນຕອນ ເຮົາສັ່ງຕອນແລກແນວໃດ ເຮົາກໍໄປຕາມນັ້ນເລີຍ. ບາງເທື່ອບ່າວນົງກໍໄດ້ອັບເດດເນາະ. ໂດຍ. ກໍຢ່າລືມເຂົ້າໄປເບິ່ງທາງຊ່ອງຂອງບ່າວນົງເພິ່ນ. ແລ້ວກໍທີສາມນີ້ກໍຊິແຈ້ງເລື່ອງຂ່າວດີເລີຍພີ່ນ້ອງເອີຍ. ຈັກນາທີຫັ້ນ? ໂອ້ ພໍດີ ກໍຊິແຈ້ງຂ່າວດີເລີຍພີ່ນ້ອງເນາະ ຂ່າວດີຂອງນ້ອງນ້ຳຝົນ. ຖ້າຜູ້ໃດໄດ້ເບິ່ງຄລິບຂອງທີມງານເຮົາ ກໍຄືທາງຊ່ອງຂອງບ່າວນົງເພິ່ນ ດຽວໄປຖ່າຍແມ່ນເນາະ. ໂດຍ ບ່າວນົງເພິ່ນໄດ້ໄປອັບເດດ ໄປຖ່າຍ ເຮົາໄປນຳກັນແຫຼະ ໄປແທກ ແທກ ແທກ ແມ່ນ ແທກສີ່ຄົນຫ້າຄົນຢູ່ຫັ້ນ. ຕອນແລກເພິ່ນວ່າຂາຍ 10 ລ້ານ ໃນ 10 ຄູນ 10 ເນາະ. 10 ຄູນ 10 10 ລ້ານ. 10 ຄູນ 10 10 ລ້ານ. ເດ ທີມງານເຮົາກໍວ່າຂໍແດ່ນະ ຂໍອີກຈັກ 3 ເມັດນະ. FC ເພິ່ນວ່າ ບ່າວນົງຄືບໍ່ຂໍ 15 ໂອ້ ມັນກໍເກີນເນາະ ມັນກໍໄດ້ເຄືອ ໄດ້ຊອກ ໄດ້ຫຍັງ ໄດ້ເຄືອໄປໄດ້ຊອກອີກເນາະ. ແມ່ນ. ມັນກໍ ແຕ່ວ່າສ່ຳນັ້ນກໍ ສ່ຳນັ້ນກໍ ເພາະວ່າເຮົາກໍເບື້ອງແຄມນ້ຳຫັ້ນຈະ ໂດຍ ມັນກໍໄດ້ ຍັງວ່າງອີກ ຍັງຫຼາຍ ເບື້ອງແຄມນ້ຳມັນຍັງວ່າງອີກເດ້. ແຄມນ້ຳກໍບໍ່ຫຼາຍ 4-5 ແມັດພຸ້ນເນາະ. ແມ່ນ ເຮົາແທກຕັ້ງແຕ່ໜ້າທາງໄປພຸ້ນ 15 ແມັດ ແຕ່ວ່າທີ່ເຫຼືອຫັ້ນ ທີ່ເຫຼືອກໍຄື ຂອງນ້ອງເພິ່ນຫັ້ນແຫຼະ. ແມ່ນ ໄປນ້ຳພຸ້ນກໍຂອງນ້ອງເພິ່ນຄືເກົ່າ ແຕ່ວ່າເຮົາກໍເວົ້າລວມກັນກັບເຈົ້າຂອງເພິ່ນວ່າ ດິນແຄມນ້ຳເຮົາບໍ່ສາມາດຂາຍໄດ້. ແມ່ນ ຄັນເປັນ ປະມານ 2 ແມັດຂຶ້ນມານີ້ ແມ່ນ ຂາຍບໍ່ໄດ້. ຄັນເປັນດິນເຮືອນເຮົາບໍ່ສາມາດຂາຍໄດ້ວ່າເປັນເຮືອນ ເພາະວ່າແຄມນ້ຳເຮົາບໍ່ຮູ້ວ່າຊິເຈື່ອນ ຊິເຈາະ ນ້ຳຊິຖ້ວມມື້ໃດ. ໂດຍ. ເຮົາບໍ່ສາມາດຂາຍເປັນເຮືອນໄດ້ ປະມານນັ້ນນະ. ທາງເພິ່ນກໍເຂົ້າໃຈເນາະ ເຮົາເວົ້າແນວນັ້ນເນາະ. ໂດຍ ກໍເລີຍວ່າໄດ້ 13 ໄດ້ 13 ບາດນັ້ນ. 3 ຄູນ 13. ຕໍ່ໄປຕໍ່ມາ ແຕ່ກໍດີໄດ໋ 13 ຄູນ 13. 13 ຄູນ 13 ຫັ້ນກະ 10 ລ້ານ. ດິນເຮືອນໄດ້ 13 ຄູນ 13 ເອີຍ 10 ລ້ານຫັ້ນ ດິນເຮືອນ 13 ຄູນ 13 ແຕ່ວ່າຈະໄດ້ດິນທາງອີກ ທາງເຂົ້າຕັ້ງແຕ່ທາງໃຫຍ່ຫັ້ນມາເຮືອນຫັ້ນ. ເພິ່ນກໍບໍ່ໃຫ້ຕັນ ຈະໄດ້ ເຮົາບໍ່ໃຫ້ຕັນ. ແຕ່ວ່າຄັນເພິ່ນເບິ່ງໃນຄລິບນີ້ ກະບໍ່ຕ້ອງເສຍໃຈເດີ ທີ່ເວົ້າຄືນເລື່ອງເກົ່າເນາະ. ກໍຄືກໍທີມງານເຮົາວ່າ ເຮົາເຮັດຈັ່ງຊັ້ນ ກໍຄືໜຶ່ງ ຫຼັກໆເຫັນຕອນນັ້ນ ນ້ອງສາລີຍັງຢູ່ເນາະ. ໂດຍ ຖືກຕັນ ເວລາທີມງານເຮົາຊິເຂົ້າໄປ ອ້າວ ທາງຄືຕັນນະ ປະມານນັ້ນນະ. ເພາະເພິ່ນບໍ່ໄດ້ຊື້ເດ້. ແມ່ນ ເພາະວ່ານ້ອງສາລີເພິ່ນບໍ່ໄດ້ຊື້. ເພິ່ນຢູ່ ຖືກຕັນ ຊື້ ນະ ກໍເລີຍໄດ້ເວົ້າໃນຄລິບທີ່ທາງບ່າວອານົງ ອັນຕອນນັ້ນເຮົາກໍໄດ້ເວົ້າເລີຍວ່າ ຈັ່ງຊັ້ນຈັ່ງຊີ້ ທາງເພິ່ນກໍວ່າ ໂອເຄ ເຮົາຊິບໍ່ຕັນ. ແລ້ວກໍມີຊິເຮັດໃຫ້ຂຽນບົດບັນທຶກຄັກແນ່. ແມ່ນ ຊິຂຽນບົດບັນທຶກຄັກແນ່ເລີຍບາດນີ້. ເພາະດິນເພິ່ນເດ້ ເຮົາຊື້ເດ້. ແມ່ນ ອັນຕັນໄປກະເພິ່ນຊິໄປທາງໃດ ນ້ອງນ້ຳຝົນເນາະ. ໂດຍ ເພິ່ນກໍບໍ່ຕັນດອກ ພີ່ນ້ອງເອີຍເນາະ. ໂດຍ. ເພາະເພິ່ນໄດ້ເວົ້າໝົດ ໄດ້ນຳລູກນຳເຕົ້າເພິ່ນແລ້ວ ເພິ່ນວ່າ ລະອຽດໝົດແລ້ວ ເພິ່ນວ່າ. ໂດຍ. ບໍ່ມີໃຜກ້າຕັນດອກ ເພິ່ນວ່າ ເພາະເຮົາກະ ຕອນນັ້ນກໍບໍ່ແມ່ນຄົນອື່ນຄົນໄກເນາະ ພີ່ນ້ອງ. ແມ່ນ ເພິ່ນວ່າ ພີ່ນ້ອງເພິ່ນເອງ ຫຼານເພິ່ນເອງ. ຫຼານເພິ່ນເອງ ແຕ່ວ່າເພິ່ນກໍຢາກຂໍເງິນຕອນນັ້ນກໍເຫື່ອແຮງເພິ່ນນັ້ນແຫຼະ. ແມ່ນໆ ເຫື່ອແຮງ ທີ່ເພິ່ນໄດ້ເສຍພາສອກພາສີ. ແມ່ນ. ເສຍທີ່ເພິ່ນບຳລຸງຮັກສາ. ແມ່ນ. ຫຼາຍໆຢ່າງເນາະ. ໂດຍ ຊິໃຫ້ຟຣີກໍເປັນໄປບໍ່ໄດ້ ເພິ່ນວ່າ ກໍຂໍນຳແດ່ ເພິ່ນວ່າ. ໂດຍ ພໍໄດ້ຊື້ປາແດກແປ້ງນົວເພິ່ນ. ແມ່ນ ເພິ່ນເຖົ້າເພິ່ນໂອເດ້. ເປັນຈັ່ງຊັ້ນແຫຼະ. ໂດຍ ທີ່ຈິງນີ້ຄັນວ່າແພງບໍ່ ດິນສ່ຳນັ້ນ ມັນກະ ຄັນນັ້ນກະ ມັນກະບໍ່ແພງເນາະ. ບໍ່ແພງ ເພາະວ່າດິນເຮືອນເດ້. ດິນເຮືອນມັນກະບໍ່ແພງ. ແຕ່ວ່າຄັນວ່າເວົ້າເລື່ອງຍາດຕິພີ່ນ້ອງກະວ່າແພງ. ແມ່ນ ຄັນຍາດຕິພີ່ນ້ອງຫັ້ນນະ ຖາມວ່າແພງບໍ່ ກະແພງ ເພາະວ່າຍາດຕິພີ່ນ້ອງຫັ້ນນະ. ຄັນວ່າຄົນອື່ນຄົນໄກກະເດົາບໍ່ແພງເນາະ. ແຕ່ວ່າມັນກະພໍຊື້ຫັ້ນນະ. ໂດຍ. ຖ້າມີເງິນ. ແລ້ວກະຊິໄດ້ແຈ້ງບ່ອນນີ້ເລີຍວ່າ ສຳລັບອັນນ່າ ດິນໃນຕອນນັ້ນ ດິນຕອນນັ້ນ ແລະ ຕອນທີ່ເຮົາຊິໄປຊື້ຫັ້ນ ທາງຜູ້ໃຫຍ່ຈຸດປະສົງເພິ່ນແມ່ນໃຫ້ເຮັດຊື່ຂອງນ້ຳຝົນເລີຍ. ໂອ້. ຕາມເພິ່ນເວົ້າ ຕາມເພິ່ນເວົ້າແມ່ນໃຫ້ເຮັດຊື່ຂອງນ້ຳຝົນເລີຍ. ໂດຍ. ແລ້ວກະຖ້າສົມມຸດໄດ້ເຮືອນໄດ້ຊານແມ່ນໃບຕາດິນເຮືອນ ເຮືອນທັງໝົດເລີຍແມ່ນຂອງນ້ຳຝົນ. ໂດຍ. ພໍ່ແມ່ບໍ່ມີສິດເອົາໄປ. ໂດຍ. ແລ້ວກະສົມມຸດວ່າແມ່ນະ ສົມມຸດແມ່ໄດ້ຜົວໃໝ່ ໂອເຄ ພໍ່ແມ່ບໍ່ມີສິດເອົາໄປ. ແມ່ນ ຖ້າພໍ່ແມ່ຢາກໄດ້ ຄືຕ້ອງຫາເອງ. ໂດຍ. ຫາເອງ ແບບເຮັດເຮືອນໃໝ່ອີກ. ໂດຍ. ເຮືອນນັ້ນເປັນເຮືອນຂອງນ້ຳຝົນ ຂອງນ້ຳຝົນເລີຍນະ. ຖ້າເພິ່ນໄດ້ລູກໄດ້ເມຍ ແມ່ນ ໄດ້ຜົວເນາະ. ແມ່ນ ຖ້າເພິ່ນໄດ້ລູກໄດ້ເມຍໄດ້ຜົວ ໄດ້ຜົວ ກໍແມ່ນນ້ອງນ້ຳຝົນສາມາດຢູ່ເຮືອນຫຼັງນັ້ນໄດ້. ໂດຍ. ເອົາຜົວມາຢູ່ນຳ ແລ້ວກະມີສິດຂອງເມຍຜູ້ດຽວ ຂອງນ້ຳຝົນຜູ້ດຽວນະ. ໃນກໍລະນີວ່າຜົວຊິເອົາໄປກໍບໍ່ໄດ້ ນອກຈາກຊິວ່ານ້ອງນ້ຳຝົນມອບສິດໃຫ້ຜູ້ໃດເຮືອນຫຼັງນັ້ນ. ໂດຍ. ແນວນັ້ນນະ ຕາມ ທີ່ ຄືວ່ານ້ອງນ້ຳຝົນເນາະ. ແມ່ນ. ນີ້ມອບສິດໃຫ້ແມ່ ວ່າ ແມ່ນ ຢາກຈະມອບໃຫ້ແມ່ບໍ່ ຫຼືມອບໃຫ້ໃຜກໍແລ້ວແຕ່ ລູກນີ້ຊິໄປຢູ່ນຳຜົວ. ແມ່ນ. ກໍແລ້ວແຕ່ນ້ອງນ້ຳຝົນ. ແມ່ນ ແມ່ນ ແບບນັ້ນ ປະມານນັ້ນນະ. ແລ້ວແຕ່ນ້ອງເພິ່ນ. ແລ້ວແຕ່ນ້ອງເພິ່ນ. ແຕ່ວ່າທາງແມ່ ທາງຜົວໃໝ່ ຫຼືວ່າເພິ່ນຊິເອົາຜົວໃໝ່ເນາະ ສົມມຸດວ່າມີຜົວນີ້ ເຮົາຍັງບໍ່ຮູ້ວ່າແມ່ ເພິ່ນຊິບໍ່ມີສິດ. ແມ່ນ ເຮົາຍັງບໍ່ຮູ້ ແບບສາລີເດ້. ແມ່ນໆ. ຄືແມ່ສາລີຍັງນີ້ບໍ່ມີສິດໃດ໋. ບໍ່ມີສິດ. ແມ່ສາລີ ພໍ່ເຖົ້າແມ່ເຖົ້າບໍ່ມີ ເພາະວ່າມັນມີຢູ່ໃນບົດບັນທຶກສັນຍາ ມັນມີນ້ອງສາລີເດ້. ແມ່ນແຕ່ສາລີຜູ້ດຽວເລີຍຢູ່ຫັ້ນ. ຖ້າວ່ານ້ອງສາລີວ່າໃຫ້ຄືໃຫ້ ແມ່ນ ຜູ້ເຈົ້າໄປເຊັນໃໝ່ເດ້. ແມ່ນ ບໍ່ໃຫ້ກໍ ຖ້າວ່ານ້ອງສາລີວ່າບໍ່ໃຫ້ຄືບໍ່ໃຫ້ ເປັນແນວນັ້ນ. ແມ່ນ. ມັນເປັນ ຄືຈັ່ງຊີ້ກໍຄືນ້ອງສາລີເນາະ ກໍຄົນອື່ນບໍ່ມີສິດເລີຍ. ບໍ່ມີສິດ. ບໍ່ມີສິດຊິເວົ້າແນວນັ້ນແນວນີ້ ຫຍັງນີ້ເວົ້າບໍ່ໄດ້ ນອກຈາກສາລີ. ຄັນສາລີໄລ່ກໍຄືມີສິດເລີຍເດ້. ຄັນສາລີໄລ່ຜູ້ນີ້ອອກ ເອົ້າ ແມ່ເຈົ້າອອກແຕ່ເຮືອນໂລດ. ແຕ່ວ່າຜົວໃໝ່ເນາະ. ແມ່ນ ແມ່ກໍຕ້ອງອອກ. ອອກ ແມ່ນ ໄປເຮັດໃໝ່ ແມ່ກໍຕ້ອງອອກ ຍັງໄດ້. ແມ່ນ ພີ່ນ້ອງເອີຍເນາະ. ນັ້ນນະ ແຕ່ວ່າມັນກະບໍ່ໃຫ້ເປັນອັນດອກ ເຮົາ ກໍ ແມ່ນ ອັນນີ້ເຮົາເວົ້າເຜື່ອຊື່ ກໍຄື ຢູ່ນຳກັນນັ້ນແຫຼະ ກິນນຳກັນ. ໂດຍ ເອົ້າ ກະເວົ້າຫຼາຍຍ້າຍຫ່າງພີ່ນ້ອງ ກໍຄືທາງຜູ້ໃຫຍ່ເພິ່ນໄດ້ຝາກມາພີ່ນ້ອງ ເພິ່ນໄດ້ຝາກມາກະພໍດີເລີຍ 500 10 ລ້ານ ໂດຍ 500 ດອນ 500 ດອນ 10 ລ້ານກີບ ເພິ່ນຝາກມາພີ່ນ້ອງເອີຍ. ຂອບໃຈຫຼາຍ. ກໍ ໂອ້ຍ ບ່າວຕູນຈົນຕື່ນຕັນໃຈເລີຍ ແບບເຮົາ 10 ລ້ານເນາະ. ແມ່ນໆ ທາງທີມງານເຮົາໄປເຮັດຄລິບມາປຸບ ແລ້ວກໍແຈ້ງລົງມາປັບ ບ່າວຕູນກໍແຈ້ງວ່າເທົ່ານີ້ເທົ່ານັ້ນ ໂອເຄ ໄດ້ ດຽວພໍ່ຈັດການໃຫ້. ໂອ້ ຄືແບບບ່າວຕູນກໍ ຕອນແລກບ່າວຕູນກໍຄິດວ່າເຮົາກໍຊິບໍ່ມີດອກນະ ແຕ່ວ່າເພິ່ນຍື່ນມືເຂົ້າມານີ້ ໂອ້ ຂອບຄຸນຫຼາຍໆ ທາງພໍ່ຫຼາຍໆ ໂດຍ ໂອ້ ເນາະ ດຽວຈັກໜ່ອຍກໍຊິ ເພິ່ນໃຫ້ເອີ່ຍນາມຢູ່ ດຽວຊິເບິ່ງ. ຢູ່ສະຫະລັດອາເມລິກາບໍ່? ໂດຍ ເພິ່ນຢູ່ສະຫະລັດອາເມລິກາ. ເປັນຄົນລາວ. ເພິ່ນເປັນຄົນລາວ. ໂດຍ ກໍເຊັດນຳກັນຕະຫຼອດຢູ່. ໂດຍ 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 ນີ້ ຂໍໂມບຸນນຳເພິ່ນນັ້ນແຫຼະເນາະ ໂດຍ ຊ່ອຍ ເພິ່ນວ່າມີແຕ່ຜູ້ຍິງເນາະ. ໂດຍ ຜູ້ຊາຍກໍນ້ອຍໆ ອັນລູກຊ່ຳນີ້ ໄດ້ບໍ່ 3 ປີ 4 ປີ 4 ປີ ລູກຫຼ້າ 4 ປີ. ໂດຍ ກໍມີແຕ່ປະມານນີ້ພີ່ນ້ອງເນາະ ກໍມາແຈ້ງຂ່າວດີສຳລັບນ້ອງນ້ຳຝົນ ຄືເງິນທີ່ເຮົາໄປເບິ່ງມື້ນັ້ນ ແຕ່ວ່າຕອນນີ້ມີງົບແລ້ວພີ່ນ້ອງ ຈຳນວນ 10 ລ້ານກີບພີ່ນ້ອງເອີຍ. ກໍຄືຂອງອັນນ່າ ຜູ້ໃຫຍ່ໃຈບຸນເພິ່ນຢູ່ສະຫະລັດອາເມລິກາ ກໍຄືຂອງນີ້ແຫຼະ ພໍ່ ຄືຊິເອີ້ນພໍ່ກໍແບບວ່າ ຄືຢູ່ໃນການລົມກັນນະ ໃນນັ້ນກໍເອີ້ນອ້າຍນະ ແມ່ນ ເອີ້ນອ້າຍກໍເອີ້ນອ້າຍນະ. ແຕ່ສຳລັບຊ່ຳນ້ອງບອງບໍ່ ນ້ອງນ້ຳຝົນກໍເອີ້ນເພິ່ນພໍ່ ແຕ່ວ່າສຳລັບຊ່ຳເຮົານີ້ກໍເອີ້ນເພິ່ນເປັນອ້າຍ. ແລ້ວເພິ່ນໄດ້ບອກເຮົາວ່າອ້າຍ. ແມ່ນໆ ເພິ່ນບອກອ້າຍ ກໍຄືຂອງອ້າຍ ອ້າຍຄອນ ແລ້ວກໍອ້າຍຄຳ ອ້າຍຄອນ ແລ້ວກໍເອື້ອຍຄຳພອນ ກໍຄືສອງອ້າຍ ແລ້ວກໍເອື້ອຍ ເພິ່ນລົມກັນ ແລ້ວກໍເພິ່ນຢາກ ເພິ່ນຍື່ນມືຊ່ອຍເຫຼືອທາງດ້ານນ້ອງນ້ຳຝົນນີ້. ໂດຍ ຕອນນີ້ເພິ່ນເຫັນນຳທີມງານເຮົານັ້ນແຫຼະ. ລອງເດ້ ເພິ່ນເຫັນ ລົມກຸນ ເຂີນບໍ່ ຫຼືຢາກນອນແຮງເລີຍ? ດຽວໄປສົ່ງຢູ່ນະ. ອ້າຍຄອນ ແລ້ວກະເອື້ອຍຄຳພອນ ໂດຍ ເພິ່ນໂອນມາເປັນທີ່ຮຽບຮ້ອຍ. ຕອນນີ້ແມ່ນເງິນນຳກະເປົາບ່າວຕູນແລ້ວ. ເວົ້າມາແລ້ວກະ ເວົ້າມາແລ້ວກະ ຢ້ານເດີ 10 ລ້ານມັນບໍ່ນ້ອຍເດ້ 10 ລ້ານນີ້ ຄັນໄປນັ້ນແລ້ວບໍ່ກ້າໄປຜູ້ດຽວເດ້ ໄປຫຼາຍຄົນນະຈຶ່ງ ບໍ່ໄດ້ເດ້ ໄປຜູ້ດຽວ. ໄປຜູ້ດຽວນະເສັດວັນດຽວ. ຄືບ່າວນຸ່ງແຕ່ກີ້ເນາະ ໂດຍ ນ້ອງສາລີ ແຮ່ງໄປຄົນດຽວອີກເດ້. ໂດຍ ແຕ່ວ່າ ໂອ້ ບຸນ ໂດຍບຸນບາລະມີທີ່ເຮົາສ້າງມາ. ໂດຍ ມື້ນີ້ ອັນແຫຼະ ໄປຍັງມີແຕ່ມື້ໃດມື້ໜຶ່ງພີ້ເນາະ ແຕ່ເຮົາບໍ່ຮູ້ດອກວ່າມື້ນີ້ຊິໄດ້ໄປຢູ່ບໍ່ເນາະ. ໂດຍ ມື້ໃດມື້ໜຶ່ງແຫຼະ ຊິໄປໃຫ້ທາງເຈົ້າຂອງດິນ ແຕ່ວ່າເງິນນີ້ ທາງຊື້ດິນນີ້ຊິໃຫ້ມອບທາງບ່າວຕູນເລີຍພີ້ເນາະ ເພາະເງິນທາງພໍ່ເພິ່ນເລີຍ. ໂດຍ ທາງບ່າວນຸ່ງນີ້ກະ ທາງບ່າວນຸ່ງກະ ທີ່ບ່າວຕຽງມອບໃຫ້ກະຊິເກັບໄວ້ ເກັບໄວ້ ບາງເທື່ອໄດ້ ຊື້ໄມ້ຊື້ຕອກ ຫຼືວ່າຊື້ເຫຼັກຕະປົກຕະປູ ຄັນບໍ່ມີໄມ້ເງິນບໍ່ພໍເນາະ ເຮົາກໍຊື້ໄມ້ ຕັດໄມ້ຢູ່ຫັ້ນ ເອົາຊື້ເຫຼັກຕະປູແມ່ນບໍ່ ສັງກະສີ. ໂດຍ ເຮັດໃຫ້ນ້ອງເພິ່ນເນາະ ເພາະເພິ່ນໄດ້ດິນແລ້ວເດ້. ໂດຍ ຕາມທີ່ເຮົາຄາດວ່າເຮືອນນະ ສ່ຳ 4 ຄູນ 5 ເນາະ. 4 ຄູນ 5 4 ຄູນ 5 ນີ້ ຕາມອ້າຍຄາດວ່າຄັນໃຊ້ງົບນະ ເອົ້າ ສົມມຸດໃຊ້ງົບ ສົມມຸດວ່າມີຜູ້ໃຫຍ່ເພິ່ນຢາກຊ່ອຍ ສົມມຸດເອົາ ປະມານ ໃຊ້ງົບຫຼາຍປານໃດ ເຮືອນ 4 ຄູນ 5 ເຮືອນແບບສະໄຕແບບນ້ອງບອງນະ ທຳມະດາແນວນີ້ ແນວນີ້ນະ ປະມານ 30 ລ້ານ. ປະມານ 30 ລ້ານເນາະ. ເພາະວ່າເຮົາບາງເທື່ອແອ້ມກໍເຊີລາເດ້ ເຊີລາ ໂດຍ ບາງເທື່ອສົມມຸດ ເຊີລາບໍ່? ປະມານນັ້ນແຫຼະ 30 ບາງເທື່ອແອ້ມເຊີລາ ແລ້ວກໍມຸງ ແຕ່ເຮືອນນ້ອງເດີມເດ້ ນ້ອງຫຍັງ? ນ້ອງຫານ ນ້ອງຫານໃສ? ເຮືອນນ້ອງຫານ ໂອ້ຍ 40 40 ປາຍ. ໂດຍ ແຕ່ວ່າເຮືອນນ້ອງຫານໃຫຍ່ເດ້ ແຕ່ວ່າມັນມີນັ້ນເດ້ ມີໄມ້ມີຕອກໝົດແລ້ວ ແລ້ວມີໄມ້ເພິ່ນເອງ. ຕົວນີ້ບໍ່ມີຫຍັງເດ້ ຕົວນີ້ບໍ່ມີຫຍັງເລີຍ. ປະມານ 30 ນີ້ແຫຼະ 30 ກະ 4 5 ໝື່ນເນາະ ປະມານນັ້ນ 6 4 24 70,000 40,000 50,000 50,000 50,000 60,000 50,000 60,000 ຄັນ 60,000 ກໍປະມານ 30 ປາຍໆ 6 36 ຫັ້ນເດ້. ໂດຍ 30 ປາຍໆ ພຸ້ນແຫຼະ. 30 ປາຍນະ ໂດຍ ປະມານນັ້ນແຫຼະ. ໂດຍ ໂດຍ ໂອເຄ ມີແຕ່ຈັ່ງຊັ້ນແຫຼະນ້ອງ. ໂດຍ ໂດຍ ກໍ ອ້າຍກໍມາແຕ່ເຊົ້າແລ້ວ ກໍຊິບໍ່ໄດ້ກິນເຂົ້າກິນນ້ຳ. ກິນແລ້ວ. ໂດຍ ກິນແລ້ວຫວາ? ຊິໄປໃສຕໍ່ບາດນີ້? ວ່າຊິລົງເມືອບ້ານກ່ອນ ແລ້ວກໍຈັ່ງວ່າ ຖ້າວ່າມັນບໍ່ຄ່ຳ ວ່າຊິເຂົ້າໄປທົ່ງຫວາຍ. ໂອ້ ແຕ່ເບິ່ງກ່ອນ ແຕ່ວ່າຢ້ານມັນ ຊິໄປຜູ້ດຽວບໍ່? ກໍໄປກໍນີ້ແຫຼະ ເຮົານີ້ແຫຼະ ໄປນຳກັນ. ໂອເຄ ແຕ່ວ່າເບິ່ງກ່ອນ ຖ້າວ່າມັນ ຖ້າມັນບໍ່ຄ່ຳກໍ ໄປ ຖ້າຄ່ຳກໍຄືມື້ອື່ນ ເພາະວ່າຊິຕ້ອງໄດ້ກັບໄປເດ້ ໂດຍ ໄປສາກແບັດກ່ອນພີ່ນ້ອງເອີຍ ໂດຍ ເພາະລືມໃສ່ສາກ ແລ້ວກໍມາແຕ່ເຊົ້າເດ້ ຂອງນ້ອງແບັດເສີມກໍນຳເບົາໂກ ບໍ່ເຫັນມາມື້ນີ້ ນຳເບົາໂກ ແຕ່ຈັ່ງຊັ້ນແຫຼະ ໂດຍ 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 ມີແຕ່ມື້ອື່ນ ຄັນວ່າຖ້າເຮົາບໍ່ໄດ້ໄປມື້ນີ້ ມື້ອື່ນຫັ້ນມີແຕ່ນ້ອງໄປແຕ່ເຊົ້າ ລົງໄປ ໂດຍ ໂດຍ ກິນເຂົ້າຢູ່ໄດ້ແລ້ວກໍ ໂດຍ ລົງໄປມອບເງິນໃຫ້ເພິ່ນແລ້ວ ເຮົາກໍ ໂດຍ ອອກໄປທາງອ້າຍແດງກໍໄດ້ ໂດຍ ໄປສືບຊື່ໆ ໂດຍ ວ່າຊິເອົາສ່ຳໃດ ສ່ຳນີ້ ສ່ຳນີ້ນະ ຖ້າເພິ່ນວ່າ ໂອເຄ ຊິເຮັດ ເຮົາມາໝົດແລ້ວ ເຮົາໃຫ້ເພິ່ນວ່າຊິເຮັດ ເຮົາກໍໃຫ້ເພິ່ນມາເບິ່ງບັດ ໂດຍ ວ່າສ່ຳນີ້ໄດ້ບໍ່ ສ່ຳນີ້ບໍ່ ມີແຕ່ນັ້ນ ໂດຍ ເຮົາກໍອອກມາເລີຍ ອອກມາແລ້ວກໍສາດໃສ່ຖົງຫວາຍເລີຍ ໂດຍ ນັດກັບບ່າວເຈັບ ບ່າວພົນ ລົງຖົງຫວາຍເລີຍມື້ອື່ນ ອັນນັ້ນ ໂດຍ ພໍດີມື້ຕຶງໄດ້ທາງເລີຍ ແມ່ນ ແຕ່ວ່າທາງນັ້ນບໍ່ໄດ້ຖື ເຮັດເລີຍ ເຮັດເລີຍໄດ້ ບໍ່ເປັນຫຍັງດອກ ເຮັດເລີຍ ທາງເລີຍ ປຸບ ປຸບ ທາງເລີຍ ທາງໄວ້ແລ້ວ ຈູດ ມັນແຫ້ງກໍຈູດ ຈູດແລ້ວກໍຕັດກະຕໍກະຕໍຫຍັງຂຸດ ແມ່ນ ເຮັດຄືພຽງ ແລ້ວກໍເຮັດ ຊື້ເສົານຳໄມ້ແດງ ຍາກຫຍັງ ເສົາກໍຖາມເບິ່ງ ເສົານ້ອຍໆກໍໄດ້ນະ ເສົາ ເຮົາບໍ່ຕ້ອງເຮັດ ບໍ່ຕ້ອງສູງດອກ ໜ້າ 12 ກໍໄດ້ແຫຼະ ນ້ອງກໍວ່າເຮັດເຮືອນໃຫ້ນ້ອງເພິ່ນເອົາສ່ຳນີ້ບໍ່ ພໍແລ້ວເນາະ ສ່ຳນັ້ນແຫຼະ ເອົາສ່ຳແບບງົບປະຢັດທີ່ສຸດເລີຍນະ ສ່ຳນີ້ແຫຼະ ຕົວຢ່າງວ່າເສົາ ຕີນເສົາກໍຕີນເສົານ້ອຍໆນີ້ກໍໄດ້ ເສົານັ້ນແຫຼະ ເສົາ 50 ໂດຍ ເອົາແບບປະຢັດ ປະຢັດທີ່ສຸດເລີຍ ປະຢັດນັ້ນແຫຼະມັນ ແຕ່ວ່າທາງ FC ເພິ່ນກໍວ່າເຮັດໃຫ້ເຮັດສອງຫ້ອງ ສອງຫ້ອງເພິ່ນວ່າ ເພາະວ່າຢ້ານນ້ອງເພິ່ນໃຫຍ່ຫຍັງຫັ້ນເດ້ ສອງຫ້ອງມັນກໍໃຫຍ່ຂຶ້ນເດ້ບັດນີ້ ໃຫຍ່ ກາຍ 4 ຄູນ 5 ອີກ ສອງຫ້ອງ ອັນນັ້ນສອງຫ້ອງ ໂອເຄ ກໍເບິ່ງຕົວຈິງ ຖ້າມີງົບ ມີງົບ ຖ້າມີງົບກໍໄດ້ເຮັດຕາມນັ້ນ ຖ້າບໍ່ມີກໍ ຈັ່ງວ່າກັນໃໝ່ ກັນວ່າກັນໃໝ່ ແຕ່ຈັ່ງຊັ້ນແຫຼະ ໄປ ໂດຍໆ ໂອເຄ ໄປພີ່ນ້ອງເອີຍ ໄປພີ່ນ້ອງເອີຍເນາະ ເອົາ ໂດຍ ໄປສົ່ງນ້ອງບອງກ່ອນກໍໄດ້ ໂດຍ ລົດອ້າຍໄປ ລົດຢູ່ເຮືອນນ້ອງກໍໜ້າຈະມີຢູ່ ດຽວນ້ອງໄປສົ່ງອັນນັ້ນ ໂອເຄ ໄດ້ ກັບອ້າຍໄປເລີຍເດີ ໂດຍ ຈັ່ງວ່າຈະໄດ້ໂທຫາ ໂດຍ ຂອບອົກຂອບໃຈຫຼາຍໆນ້ອງຊາຍ ໂອເຄ ຈັ່ງວ່າກັນ ຈະໄດ້ກໍຢ່າລືມຝາກຕິດຕາມ ຝາກເບິ່ງ ອຸດໜູນທັງສອງນ້ອງຊາຍແດ່ເດີ ບ່າວຊາຍ Channel ບໍ່ ໂດຍ ບ່າວຊາຍ Channel ເພິ່ນກະກຳລັງມາເຮັດ ແຕ່ກະບ່າວຕູນເບິ່ງແລ້ວກະເປັນຄົນຂະຫຍັນ ຄືຈັ່ງຊີ້ແຫຼະ ມາມື້ກີ້ນີ້ກະເຫັນເພິ່ນຖາງຫຍ້າຢູ່ປຸບປັບປຸບປັບ ແຕ່ວ່າຍັງບໍ່ທັນໄດ້ຖ່າຍ ອ້າຍນົງຈັກໄດ້ຖ່າຍຈັກບໍ່ ຖ່າຍຢູ່ ຖ່າຍບໍ່ ໂດຍ ຖ້າຜູ້ໃດຢາກເບິ່ງກໍໄປເບິ່ງຊ່ອງບ່າວນົງ ໂອເຄ ໄປ ໂດຍ ຂອບໃຈຫຼາຍໆເດີ ໂດຍ ໄປ ໄປ ຟ້າວເອົາມາ ເປີດ ເປີດ ໂດຍ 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 ເດີນທາງປອດໄພ ເພິ່ນ ອ້າຍນົງເພິ່ນເມືອແລ້ວກັບນ້ອງຊາຍເພິ່ນ ພີ່ນ້ອງເອີຍ ເຫັນບໍ່? ໂອເຄ ມາ ຫັນມາທາງນີ້ ໂອເຄ ພີ່ນ້ອງເນາະ ກະເປັນທີ່ລຽບຮ້ອຍ ພີ່ນ້ອງເນາະ ສຳລັບດິນບລັອກ ໂດຍ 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 ເດີນທາງປອດໄພ ເມືອກ່ອນເລີຍ ຮຽບຮ້ອຍພີ່ນ້ອງ ບ່າວຕູນກໍໄດ້ຈ່າຍຮຽບຮ້ອຍແລ້ວ ກໍຈ່າຍທາງບ່າວນົງເພິ່ນ ໃຫ້ບ່າວນົງເພິ່ນຈ່າຍຕໍ່ພີ່ນ້ອງ ເພາະວ່າດິນບລັອກນີ້ ເພາະວ່າບ່າວນົງເປັນຄົນສັ່ງນຳເພິ່ນ ບາງເທື່ອວ່າຖ້າຄັນບ່າວຕູນສັ່ງ ບ່າວຕູນຈະບໍ່ໄດ້ລາຄານີ້ຫັ້ນນະ ແຕ່ວ່າບ່າວນົງສັ່ງຈະໄດ້ລາຄານີ້ພີ່ນ້ອງເນາະ ກໍຄື 5000 5000 ນັ້ນແຫຼະ ຖ້າແມ່ນບຸກຄົນອື່ນນະນະ 5500 ຖ້າບ່າວນົງສັ່ງ ເພາະວ່າສ່ຽວຂອງບ່າວນົງເອງນະ ບ່າວຕູນກໍເລີຍຕ້ອງໄດ້ຈ່າຍໃຫ້ບ່າວນົງ ບ່າວນົງຈ່າຍຕໍ່ແບບນັ້ນພີ່ນ້ອງເນາະ ແລ້ວກໍບໍ່ໄດ້ ສຳລັບຄລິບນີ້ກໍໄດ້ເວົ້າແຕ່ສອງສາມເລື່ອງນີ້ແຫຼະ ກໍຄືເລື່ອງດິນບລັອກ ແລ້ວກໍເລື່ອງຂ່າວດີສຳລັບນ້ອງນ້ຳຝົນ ເອົ້າ ກ່ອນອື່ນໝົດກໍຕ້ອງຂໍຂອບອົກຂອບໃຈຫຼາຍໆ ທາງຜູ້ໃຫຍ່ ທ່ານແລກກໍຄືເລື່ອງດິນບລັອກນີ້ກໍຄື ແລ້ວກໍຜູ້ໃຫຍ່ໃຈບຸນທຸກທ່ານ ແລ້ວກໍຫຼາຍຄົນທີ່ຊ່ອຍເຫຼືອພີ່ນ້ອງເນາະ ບ່າວຕູນລົງ ເພາະວ່າເງິນລວມໆເລີຍຢູ່ນີ້ ທີ່ຄືບ່າວຕູນກໍໄດ້ຊື້ແລ້ວເນາະ ສຳລັບດິນບລັອກກໍຄືພັນປາຍກ້ອນ ຈັ່ງໃດກໍຂໍໃຫ້ຜູ້ໃຫຍ່ໃຈບຸນເນາະ ຈົ່ງຢູ່ເຢັນເປັນສຸກ ສຸກກາຍສຸກໃຈ ສຸຂະພາບແຂງແຮງ ອາຍຸໝັ້ນຂວັນຍືນ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ການສົມການປາດຖະໜາເດີ ໄປໃສມາໃສກໍຂໍໃຫ້ໄປຮອດຈອດເຖິງ ສາທຸ ແລ້ວກໍຕ້ອງຂອບອົກຂອບໃຈສຳລັບອ້າຍພອນ ແລ້ວກໍເອື້ອຍພອນຄຳ ທີ່ໄວ້ເນື້ອເຊື່ອໃຈບ່າວຕູນ ໃຫ້ບ່າວຕູນເປັນສະພານບຸນໃນຄັ້ງນີ້ ເພື່ອໄດ້ຊື້ດິນໃຫ້ນ້ອງນ້ຳຝົນ ກໍຄືຢູ່ບ້ານທົ່ງຫວາຍ ຢູ່ບ້ານເນາະ ຢູ່ບ້ານບ່າວຝົນນັ້ນລະ ໄດ້ຊື້ດິນຈຳນວນ 10 ລ້ານກີບ ດຽວມື້ໃດໄດ້ໄປ ບາງເທື່ອວ່າມື້ແລງ ແລ້ວຄັນບໍ່ແລງກໍມື້ອື່ນ ຄັນບໍ່ມື້ອື່ນກໍມື້ຮືນີ້ແຫຼະໄດ້ໄປ ເພາະວ່າຕາມເບິ່ງຕາມຄວາມເປັນຈິງ ເພາະວ່າຢ້ານວ່າເພິ່ນຊິຖື ເພາະວ່າເປັນມື້ວັນພະແດ່ເພິ່ນວ່ານະ ກໍລໍຖ້າເບິ່ງຄຳຕອບຈາກບ່າວນົງເພິ່ນ ເພິ່ນຊິວ່າຈັ່ງໃດ ແລ້ວກໍກັບທີມງານ ເອົາ ຈັ່ງໃດກໍຂໍໃຫ້ອັນນ່າ ອ້າຍພອນ ແລ້ວກະເອື້ອຍພອນຄຳ ຈົ່ງຢູ່ດີມີແຮງ ແລ້ວກະສຸຂະພາບແຂງແຮງ ອາຍຸໝັ້ນຂວັນຍືນ ປາດຖະໜາສິ່ງໃດກໍຂໍໄດ້ສິ່ງນັ້ນ ດັ່ງສົມການປາດຖະໜາເດີ. ບໍ່ວ່າໄປໃສມາໃສກໍຂໍໃຫ້ໄປຮອດຈອດເຖິງ ໃຫ້ມາສ່ຳນີ້ກໍໃຫ້ໄດ້ກັບເປັນຮ້ອຍເທົ່າພັນເທົ່າເດີ ເອື້ອຍເດີ ອ້າຍເດີ ສາທຸ. ໂອເຄ ພໍ້ກັນໃໝ່ສຳລັບຄລິບນີ້ ບ່າວຕູນຂໍກ່າວຄຳວ່າ ສຳບາຍດີເດີ ກະເຈີກັນໃນຄລິບຕໍ່ໄປພີ່ນ້ອງ. ບ່າວຕູນກໍຊິໄປສົ່ງທາງນ້ອງບອງເພິ່ນ ເພາະວ່າເມື່ອກີ້ເດີນທາງມາກໍບ່າວຝົນມາສົ່ງ ວັນນີ້ກໍຊິໄປສົ່ງທາງນ້ອງບອງເພິ່ນ ຖ້າບໍ່ມີລົດໄປສົ່ງກໍໃຫ້ນ້ອງເພິ່ນຄ້າງຢູ່ເຮືອນນັ້ນແຫຼະ.